ສວຍງາມ ສວຍງາມ. ກັບນົກແກ້ວນອນນຳກັນ. ກຸລຸກ ກຸລຸກ ກຸລຸກ. ສວຍງາມອີ່ຫຼີ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຊິເຂົ້າໄປເບິ່ງອານາຈັກຂອງນົກເນາະ, ຂອງນົກແກ້ວ ນົກຫຼາຍໆຊະນິດເນາະ. ເຮົາຊິໄປເບິ່ງວ່າເວລາມັນນອນນີ້ ມັນເຮັດນອນຢູ່ທ່າໃດທຸກຄົນ. ບໍ່ເຄີຍເຂົ້າໄປເບິ່ງ ແຫ ບໍ່ເຄີຍເຂົ້າໄປຕອນກາງຄືນຈັກເທື່ອ. ເຮົາຊິລອງໄປເບິ່ງວ່າມັນນອນແນວໃດເນາະ. ໂອເຄ ດຽວນີ້ຊິໃຫ້ຕາກ້ອງເຮົາເປີດປະຕູກ່ອນ. ດີມາເດ້. ນີ້ທຸກຄົນ ຊ້າໆ ແລ້ວກໍຊັດໆ. ນີ້ເຮົາຊິເຂົ້າໄປເບິ່ງນຳກັນເນາະ. ເຮົາບໍ່ເຄີຍເບິ່ງມັນ ສ່ອງເບິ່ງມັນຕອນກາງຄືນນະ ຫຼືວ່າຕອນເວລາມັນນອນເນາະ. ເພາະສະນັ້ນຄືນນີ້ເຮົາຊິລອງໄປເບິ່ງທຸກຄົນ. ນຶກວ່າໄດ້ຜີເລີຍ. ໂອ້ ເບິ່ງແມ ໃບໄມ້ກ້ຽງເລີຍມັນເຮັດນະ. ບໍ່ຮູ້ ໂອ້ ນີ້ ນີ້ ຊ້າໆ ຊ້າໆ ໄດ້ຜີເຕົ້າ ໄດ້ຜີເຕົ້າ. ນີ້ມັນນອນຢູ່ພີ້ໂຕໜຶ່ງທຸກຄົນ. ຈືດ ມັນບໍ່ຖືກກັບໃບໄມ້ເນາະ ສຳລັບນົກແກ້ວ. ບໍ່ຮູ້ວ່າມັນເປັນຫຍັງ ເພາະວ່າເວລາອັນເຫັນໃບໄມ້ບໍ່ໄດ້ ມັນນີ້ກັດໝົດ. ໂອ້ ທຸກຄົນ ນີ້ ພີ້ສອງໂຕ ພີ້ສອງໂຕ ເປັນຄູ່ ເປັນຄູ່ເລີຍ. ໂອ້ຍ ນີ້ ນີ້ກໍສອງໂຕ. ອັນລະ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  ພີ້ໂຕໜຶ່ງ. ນີ້ນົກແກ້ວເນາະທຸກຄົນ. ເຮົາຊິໄປເລື້ອຍໆ. ພີ້ກໍໂຕໜຶ່ງ. ອັນລະ ໂອ້ ນີ້ທຸກຄົນ. ໂອ້ ເບິ່ງແມ ເບິ່ງທ່າມັນນອນ. ຈຸກລູ ຈຸກລູ. ໂອ້ ໂອ້ຍ ນົກກະທານອນຢູ່ພີ້ ຢູ່ພື້ນທຸກຄົນ. ນົກກະທາ ນົກກະທານີ້ ນອນທ່ານີ້. ໂອ້ຍ ນີ້ຄືອານາຈັກຂອງນົກເນາະ, ອານາຈັກຂອງນົກຢູ່ຫຼັງບ້ານ. ນີ້ຊິໄປເບິ່ງເລື້ອຍໆ. ຢູ່ພີ້ໂຕໜຶ່ງ ຄລິກ. ຄືຕ້ອງບອກເລີຍວ່ານົກແກ້ວມັນມີຫຼາຍເນາະ, ມີຫຼາຍໂຕ ລ້ຽງໄວ້ ລ້ຽງໄວ້. ຊາວບ້ານເຂົາຈັບໄດ້ ເຂົາກໍໄປໄຖ່ຊີວິດເຂົາເຂົ້າມາ. ສ່ວນຫຼາຍເຂົາເອົາມາໄປຕໍ່ເອົາ ແລ້ວກໍເຂົາ ສ່ວນຫຼາຍເຂົາຈະຂ້າກິນນະ, ແຕ່ວ່າເຮົາເອົາມາລ້ຽງໄວ້ ດຽວຮອດປະມານປີສອງປີ ເຮົາຊິປ່ອຍຢ່າງອິດສະຫຼະ. ໂຕນີ້ຄືນົກເຂົາ ນົກເຂົາໃຫຍ່. ໂອ້ ມັນ ນີ້ສວຍງາມ ລາຍມັນຢູ່ຄໍມັນສວຍງາມພີ່ນ້ອງ. ໂອ້ຍ ສວຍງາມອີ່ຫຼີ. ຈູດ ບໍ່ກວນມັນ. ໂອເຄ ຊິເບິ່ງໄປເລື້ອຍໆເນາະ. ນີ້ພີ້ກໍໂຕໜຶ່ງ ນອນກະແຈກກະຈາຍໝົດ. ຈຸກລູ ເລົ່າແຕ່ຜີແມ່ຈ້າ. ໄປເລື້ອຍໆ. ນີ້ ໂອ້ ນົກກະທາ. ແຕ່ຜີ ແຕ່ຜີ ແທ້ໆ ອາກະ ແທ້ໆ ອັນໂຈຈົງມາ ຊິເຍາະມາເຫາະ. ແຕ່ຜີມາ ເລົ່າແຕ່ຜີມາ. ໂອ້ ຕາກ້ອງນ້ອຍໄປຕາມມັນນົກເຂົາໃຫຍ່. ເອົາ ມື້ແຕ່ຜີມາເນາະ. ໂຍເຊເວີຍ ໂຍເຊ. ໂອ້ ມັນຫຼົງ ມັນຕົກໃຈ ຫົວຕາກ້ອງມັນໄປຕຳເນາະ. ນີ້ ນີ້ຄືນົກກະທາເດີທຸກຄົນເດີ ເຫັນບໍ່? ນີ້ ມັນນອນກະແຈກກະຈາຍແບບນີ້. ອັນນີ້ອາຫານຂອງມັນ. ນີ້ອາຫານເປັນເມັດ ອາຫານຂອງອັນນົກ ອັນນົກອຽງ ຫຼືວ່ານົກສາລິກາທຸກຄົນ ນົກເຂົາທອງນະ ນົກຂຸນທອງເບາະ ພາສາໄທເນາະ. ໂອ້ ຄືໄກ່ນ້ອຍເລີຍ ສວຍງາມ. ໜ້າໜາວເຮົາກໍມີເຟືອງໃຫ້ມັນຢູ່ແລ້ວ ແຕ່ມັນບໍ່ໄປເນາະ. ຕອນ ແດດອອກມັນຈຶ່ງໄປນອນ, ແຕ່ວ່າເວລານອນກາງຄືນມັນຈະນອນແບບນີ້. ນີ້ເຮົາຊິເບິ່ງນົກແກ້ວໄປເລື້ອຍໆ ມີຫຼາຍໂຕ. ພີ້ກໍໂຕໜຶ່ງ ນອນກະແຈກກະຈາຍໝົດ. ນີ້ ມັນບໍ່ຮູ້ວ່າມັນເປັນຫຍັງກັບນົກແກ້ວເນາະ. ສ່ວນຫຼາຍນົກແກ້ວມັນບໍ່ຖືກກັບໃບໄມ້ ເຫັນໃບໄມ້ບໍ່ໄດ້ນະ ມັນກັດໝົດ ຈົນຫຼົ່ນໝົດເລີຍເນາະນີ້. ໂອ້ ຢູ່ພີ້ໂຕໜຶ່ງ ໂອ້ຍ ບິນລົງມາລະ. ນີ້ ສອງໂຕຢູ່ຫັ້ນເນາະ ແລ້ວກະພີ້ອີກຕົວໜຶ່ງ ຈຸກລູ ໄປກວນເວລາຫຼັບເວລານອນຂອງມັນ. ໂອ້ ໜ້າຮັກເວີຍ. ໂຕນີ້ສົບຍັງສີຂຽວໆຢູ່. ໂຕໃດສົບແດງໆ ມັນຮ້ອງມ່ວນເນາະ. ນີ້ຢູ່ຫັ້ນໂຕໜຶ່ງ. ສຸດຍອດ. ຈຸກລູ ຈຸກລູ. ຕໍ່ໄປເຮົາຊິໄປເບິ່ງອັນໂຕກະຮອກເນາະທຸກຄົນ. ກະຮອກ ໃຫ້ຊິເລົ່າພໍຊິຕາ ເລົ່າພໍຊິ. ມັນບໍ່ຮູ້ວ່າມັນນອນທ່າໃດ ເຮົາຊິລອງເປີດເບິ່ງ. ມັນນອນຢູ່ໃນເສື້ອ ມັນນອນຢູ່ໃນເສື້ອນີ້ທຸກຄົນ. ນີ້ເຫັນບໍ່? ສອງໂຕເດີ. ລອງລົບກວນມັນໜ້ອຍໜຶ່ງ. ຕາຍ ໂຕໜຶ່ງອອກແລ້ວ ໂຕໜຶ່ງຍັງບໍ່ອອກເນາະ. ນີ້ເຫັນບໍ່? ໂຕໜຶ່ງຢູ່ໃນ ຕາກ້ອງ ນີ້ເຫັນບໍ່? ເຫັນຫາງມັນ ມັນອອກມາເລີຍ. ນີ້ ນີ້ ໂອ້ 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 ນີ້ທຸກຄົນ ມັນເຊື່ອງເນາະ ສ່ວນຫຼາຍ ເພາະວ່າເຮົາລ້ຽງມາແຕ່ນ້ອຍ ລ້ຽງມາແຕ່ນ້ອຍແລ້ວມັນຄ່ອນຂ້າງປ່ອຍໄດ້ສະບາຍ ແຕ່ວ່າເຮົາປ່ອຍອອກມາຢູ່ນອກນີ້ ມັນໄປກັດອັນນົກກະທານະ ກໍເລີຍວ່າບໍ່ປ່ອຍ. ຕົກໃຈ ກະລູ ກະລູ ກະລູ. ນີ້ ໂອ້ຍ ໜ້າຮັກ ໜ້າຮັກ. ໂຕໜຶ່ງມັນຍັງນອນຢູ່ໃນ ນີ້ເຫັນບໍ່? ເຫັນເດ້ ນີ້ກໍຍັງຊິຕາ ນີ້ ເຫັນເດ້ຫາງມັນ. ເນາະ ເປັນຕົວແມ່ໝົດທັງສອງເລີຍ. ຕ້ອງຫາຕົວຜູ້ໃຫ້ມັນແຜ່ພັນລູກ. ມັນຈະເປັນສອງຮອກໂມນ. ມີຈະໄດ້ມີ ມີຈະໄດ້ມີ. ໂຕນີ້ແມ່ນໂຕມັນ ສ່ວນຫຼາຍມັນເປັນຢ້ານນະ. ໂຕຢູ່ໃນນີ້ມັນບໍ່ຢ້ານນະ ສະບາຍເລີຍໂຕນີ້. ນີ້ເນາະ ມັນນອນຢູ່ໃນເສື້ອ. ສ່ວນຫຼາຍອາຫານຂອງມັນກໍຈະກິນຈຸພວກອັນ ແມ່ນຫຍັງເກາະ ເຂົາເອີ້ນວ່າມັນຕົ້ນນະ ຫຼືວ່າສຳປະຫຼັງເນາະ. ແລ້ວກໍເຂົ້າສານກໍກິນ ມັນກິນທົ່ວໄປຫັ້ນແຫຼະ. ມັນບໍ່ເລືອກອາຫານສຳລັບໂຕກະຮອກເລີຍເນາະ. ນອນ ເຂົ້າໄປນອນ ເຂົ້າໄປນອນ ບໍ່ກວນລະ. ນີ້ ກຸລຸກ ກຸລຸກ ກຸລຸກ. ເອົາ ບໍ່ກວນມັນເນາະທຸກຄົນ ປ່ອຍມັນນອນຢູ່ພີ້. ແຕ່ພີ້ຊະ ແຕ່ພີ້ ມີແຕ່ພີ້ເດ້ ນົກແກ້ວ ນົກແກ້ວ ນົກແກ້ວ. ໂອ້ຍ ພີ້ຕົວ ຈຸກລູ. ນີ້ເວລາມັນເຫັນກັນບໍ່ໄດ້ ມັນກັດກັນນະ ເພາະວ່າມັນມາຈາກຫຼາຍບ່ອນຫຼາຍທີ່ເນາະ ສຳລັບນົກແກ້ວນີ້ເນາະ. ໂອ້ ໂອ້ ຈຸກກະລູ ທາງພີ້ ນີ້ ສວຍງາມ ສວຍງາມ. ນີ້ລະ ໃບໄມ້ມັນກັດຈົນຫຼົ່ນໝົດເນາະ. ໂອ້ຍ ຊິໄປກັດກັນເຮັດຫຍັງ? ກັດກັນເຮັດຫຍັງ? ພີ່ນ້ອງກັນ ພີ່ນ້ອງກັນ. ໂຕນີ້ນີ້ມັນອອກຂົນໃໝ່ເນາະທຸກຄົນ ປົ່ງຂົນໃໝ່ເນາະ ເຮົາຖອນມັນ ໜ້າໜາວຢ່າງນີ້ມັນອັນນັ້ນ ເພາະວ່າຊາວບ້ານເຂົາຈັບໄດ້ມາແລ້ວ ມັນຊິຕັດປີກຂອງມັນອອກນະ ກໍເລີຍວ່າຕ້ອງຫຼົກໃຫ້ມັນ ເພື່ອໃຫ້ມັນອອກໃໝ່ທຸກຄົນ ຢ່າກັດກັນ. ໂຕນີ້ນອນລົງປິ່ນ ໂຕໜຶ່ງຫັ້ນ ເອົາຂາເກາະບັງໂຕ ແປກຄືກັນເນາະ ເວລາມັນນອນບໍ່ຮູ້ວ່າ ເວລາຢູ່ປ່າມັນນອນຈັ່ງໃດເນາະ ແຕ່ວ່າບາງໂຕນະ ມັນນອນເກາະຈັ່ງນັ້ນເນາະ ເອົາຫົວປິ່ນລົງມາທາງລຸ່ມນີ້ ໂຕນັ້ນເນາະ ແຈສຸດເນາະ ນີ້ໂຕນີ້ ນີ້ ມັນນອນແບບນີ້ເນາະ ຫຼາຍໆໂຕເຫັນມັນນອນແບບນີ້. ຢ່າໄປກັດກັນນາ. ນີ້ອີກນົກເຂົາໃຫຍ່ອີກຕົວໜຶ່ງເນາະ ກັບນົກແກ້ວນອນນຳກັນ. ນີ້ດຽວມັນຊິກັດກັນ ເຫັນໄຟແລ້ວມັນກັດກັນເນາະ ຢູ່ບໍ່ໄດ້. ໂອ້ ໂອເຄທຸກຄົນ ປະມານນີ້ເນາະ ເຮົາມາເບິ່ງເວລານອນຂອງມັນ ແລ້ວກໍມາລົບກວນເວລາຂອງມັນ. ນີ້ ໂອເຄທຸກຄົນ ຊິມີປະມານນີ້ເນາະ ເຮົາມາຖ່າຍໃຫ້ເບິ່ງແບບບັນຍາກາດເວລານອນຂອງນົກ. ນີ້ ໄປ ອອກໄປກັນເດີ. ໂອເຄ ຖ້າໃຜມັກແລ້ວກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍໃຫ້ເດີ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າ ສະບາຍດີ.